ເລງຢູ່ໃນບ້ານເລີຍເນາະ ຄວາຍເຜືອກເຂົາເຈົ້ານີ້ເນາະ. ໂອ້ ທຸກຄົນເອີຍ ຄວາຍເຜືອກມັນຈະມີລາຄາແພງເນາະ. ແລ້ວກໍຢູ່ໃນໃກ້ພູຊ້າງແຮ່ນະທຸກຄົນເນາະ. ຄັບ ສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໃນບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ກໍເຮົາມາຢູ່ທີ່ບ້ານດົງຕອງ ຫຍັງນີ້ລະພີ່ນ້ອງ ບ້ານດົງຕອງເນາະ ເມືອງວິລະບູລີ ແຂວງສະຫວັນນະເຂດເນາະ ສປປ ລາວ ພີ່ນ້ອງ. ເດີນທາງເຂົ້າມາເນາະ ບ້ານນີ້ມາສຸດເສັ້ນທາງຢູ່ບ້ານດົງຕອງນີ້ເນາະ ເພາະວ່າຕໍ່ຈາກບ້ານນ້ຳມົນ ບ້ານນ້ຳມົນ ແລ້ວກໍບ້ານໜອງກະປາງ ໜອງກະປາງ ແລ້ວມາສຸດຢູ່ບ້ານດົງຕອງນະທຸກຄົນເນາະ. ເກັບເອົາພາບບັນຍາກາດໃນຍາມແລງໆເນາະ ພາຍໃນບ້ານເຂົາເຈົ້າເນາະ ມາໃຫ້ພີ່ນ້ອງມາຕິດຕາມຮັບຊົມເນາະ. ບ້ານນີ້ກໍໄດ້ໄຟຟ້າແລ້ວພີ່ນ້ອງ ແຕ່ເສັ້ນທາງນີ້ຍັງເປັນທາງດັ້ງເດີມເນາະ ເປັນເສັ້ນທາງດັ້ງເດີມນະທຸກຄົນນະເນາະ. ເຮືອນຊານລານແປເຂົາເຈົ້ານີ້ ສ່ວນຫຼາຍຈະແອ້ມດ້ວຍຝາໄມ້ເນາະ ແລ້ວກໍຝາໄມ້ເຮນະທຸກຄົນນະ. ຫຼັກໆເຂົາເຈົ້າເຮັດເຮືອນໄມ້ຫຼາຍເດ້ ບ້ານເຂດນີ້ເນາະ. ເປັນໝູ່ບ້ານທີ່ສະຫງົບ ສ່ວນຫຼາຍຍາມໄຮ່ຍາມນາເດ້ ຊ່ວງເຂົາເຈົ້າບໍ່ຄ່ອຍຢູ່ເຮືອນພີ່ນ້ອງ. ເຂົາເຈົ້າຍັງໄປໄຮ່ໄປນາເນາະ ໄປໂຮໄປສວນ. ຖ້າເປັນບ້ານຜູ້ໄທ ສ່ວນຫຼາຍຈະມີຕົ້ນພ້າວແລ້ວນະທຸກຄົນ. ເຂົາມັກປູກຕົ້ນພ້າວໄວ້ເນາະ. ນີ້ແຫຼະພີ່ນ້ອງ ມາໃຫ້ພໍ່ແມ່ພີ່ນ້ອງມາທ່ຽວຊົມບັນຍາກາດ ບ້ານນີ້ກໍສະຫງົບສະຫງົບ. ຄວາຍເຂົາເຈົ້ານີ້ພີ່ນ້ອງ ລ່າມເລງຢູ່ໃນເດີ່ນເຮືອນເດີ່ນບ້ານເນາະ ຜູກໄວ້ນະ ເປັນປະຈຳທຸກຄົນເນາະ. ສະດວກສະບາຍໄປອີກຢ່າງໃດ. ໂອ້ ຄວາຍເຜືອກທຸກຄົນ ຄວາຍດອນ. ໂອ້ ຄວາຍທີ່ມີລາຄາແພງເດ້ທຸກຄົນ ເພາະວ່າເຂົາມັນຊື່ໆກໍພໍແຮງແຫຼະເນາະ. ນີ້ ຄວາຍດອນ ຄວາຍເຜືອກ. ໂອ້ ມັນກຳລັງກິນຫຍ້າເນາະ. ໂອ້ ຄືຊິແມ່ນໄດ້ຫຼາຍຟ້າຫຼາຍປີແລ້ວພີ່ນ້ອງ. ເພິ່ນກໍເກັບໄວ້ລ້ຽງໄວ້ເນາະ ຄວາຍເຜືອກຄວາຍດອນນະ. ຮູ້ເດ້ ຄວາຍເຂົາລ້ຽງເປັນປະຈຳເນາະທຸກຄົນເນາະ. ບ້ານນີ້ກໍໄດ້ໄຟຟ້າແລ້ວ ແຕ່ສັນຍານຫຼັກ 7 ຫຼັກ 5 ນີ້ບໍ່ມີທຸກຄົນ. ຫຼັກ 9 ນີ້ຍັງບໍ່ໄດ້ຖາມພີ່ນ້ອງ ຍັງບໍ່ເຫັນເນາະ. ສ່ວນຫຼາຍ ໂຫ ເຮືອນເຂົາເຈົ້າບໍ່ຄ່ອຍມີເນາະ. ເປັນບ້ານທີ່ສະຫງົບໜ້າທ່ຽວຊົມທຸກຄົນເນາະ. ເຮືອນເຂົາເຈົ້ານີ້ສ່ວນຫຼາຍຈະເປັນແບບເຮືອນຊົງບູຮານເດ້ທຸກຄົນ. ນີ້ເບິ່ງລີມເສົານີ້ເນາະ ຈະໃຊ້ລີມແບບນີ້ ເຮືອນຊົງບູຮານເນາະ ຈະເປັນຄາງຢູ່ຫວ່າງກາງ ໃຊ້ລີມ ທີ່ກະເຄງຫີນເນາະ. ນີ້ໄດ໋ທຸກຄົນເດ້ ລົດໄຖນີ້ເກືອບວ່າຈະມີຄູ່ເຮືອນພຸ້ນແຫຼະທຸກຄົນເນາະ. ເປັນຄວາຍກໍສະດວກສະບາຍ ຜູກໄວ້ເດີ່ນບ້ານໂລດທຸກຄົນເອີຍ. ອັນນັ້ນຈະເປັນເລົ້າເຂົ້າເຂົາ ເລົ້າເຂົ້າຈະມີຊານເລົ້າເນາະ. ມີຊານເລົ້າ ສ່ວນຫຼາຍເຜົ່າຜູ້ໄທເຮົານີ້ຈະເຮັດດີນະ ແຖວຕາລ່າງນີ້ຈະເຮັດອັນຄອກເປັດ ຫຼື ຄອກໄກ່ ຫຼື ຄອກໝູຫຍັງຕ່າງໆເນາະພີ່ນ້ອງ. ແຕກຕ່າງກັນໄປເນາະ. ກີ້ເຂົາເຈົ້າເນາະ ຖ້າວ່າເຂົາຢ່າຕຳຫູກອີ່ຫຍັງນະ ເຂົາກໍຈະມ້າງໄວ້ແບບນີ້ທຸກຄົນ ມ້າງໄວ້ເນາະ. ຫຼັກໆກໍເຂົາທັງສ້າງແບບນີ້ເນາະ ໃຊ້ໄດຢູ່ເທິງນະ. ບາງຄົນກໍໃຊ້ໄດຈຸ່ມ ຕາມຄວາມສະດວກຂອງມັນເນາະ. ນີ້ກະຍັງເປັນເຮືອນຊົງດັ້ງເດີມທຸກຄົນ. ໝາມັນບໍ່ເຄີຍເຫັນ ມັນເຫົ່າ ມັນເຫົ່າເລີຍເນາະ. ທັງໆຢູ່ບ້ານຄືກັນຢູ່ ມັນເຫົ່ານະ. ເຮືອນຊົງບູຮານພີ່ນ້ອງ. ບ້ານນີ້ກະບ້ານໃກ້ພູຊ້າງແຮ່ເດ້. ເປັນວິວທີ່ງາມຫຼາຍທຸກຄົນ. ຍັງມຸງແປ້ນຢູ່ບະເຮືອນຫຼັງນີ້ເນາະ ຍັງມຸງແປ້ນຢູ່ທຸກຄົນເອີຍ. ນີ້ເປັນກະອັກເຂົາໃຊ້ໃນຍາມມັນ ເຂົາເອົາພາຍໄວ້ນະທຸກຄົນນະ ຈະເປັນແບບນັ້ນເນາະ ເຂົາພາຍໄວ້ຢູ່ຫັ້ນເນາະ. ສະອາດເນາະ. ເຮືອນຫຼັງນີ້ກະແອ້ມດ້ວຍແປ້ນ ມຸງດ້ວຍແປ້ນ ເປັນຊົງບູຮານທີ່ແທ້ຈິງທຸກຄົນນີ້ ວ່າມັນມີລີມນີ້ເນາະ ເນາະ ມີລີມ ແລ້ວກະເຄງກໍຈະເປັນເຄງໄມ້ເລີຍ ແຮງເຕັກ. ສ່ວນຫຼາຍເຂົາເຈົ້າບໍ່ຄ່ອຍຢູ່ບ້ານຊ່ວງນີ້ພີ່ນ້ອງເອີຍເນາະ ໄປເຮັດແຕ່ເຮືອນຊານລ້ານແປເນາະ. ກະຍັງໂຊກດີຢູ່ໄດ້ໄຟຟ້າແລ້ວທຸກຄົນເນາະ. ນີ້ ຜູ້ສ້າງແຮ່ຈະລຽບແຄມບ້ານນະ ຈະເປັນທົ່ງນາ ທົ່ງນາແລ້ວກໍຮອດຜູ້ສ້າງແຮ່ທຸກຄົນເນາະ. ວິວງາມຫຼາຍບ້ານນີ້ເນາະ. ງົວຄວາຍເຂົາເຈົ້ານີ້ທຸກຄົນເອີຍ ລ້ຽງພາຍໃນບ້ານເລີຍເນາະ ສະດວກສະບາຍ. ໂອ້ ເຈີຄວາຍເຜືອກອີກແລ້ວທຸກຄົນ ນີ້ ເຫັນຄວາຍເຜືອກອີກແລ້ວ ນີ້. ຄວາຍມັນກໍຫາກິນຕາມພາສາມັນເນາະ ແຖວບ້ານ. ໂອ້ ຕຸ້ຍຜີດີງາມທຸກຄົນເອີຍ ນີ້ເນາະ ແຖວບ້ານດົງຕອງນີ້ເນາະ. ເຂດນີ້ ຈັກໜ້ອຍຄ່ຳຈັກໜ້ອຍນະ ເຂົ້າມາແຕ່ໄຮ່ແຕ່ນາເດ້ທຸກຄົນເອີຍເນາະ. ຊ່ຳນີ້ເລີ່ມມາແຕ່ໄຮ່ແຕ່ນາເລີຍທຸກຄົນເນາະ ແຖວນີ້ເນາະ ເນາະ. ເຮືອນຊານລ້ານແປ ຄັນຍັງແບບດັ້ງເດີມພີ່ນ້ອງ ມາໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຊົມເນາະ ທ່ຽວຊົມບັນຍາກາດ. ຊ່ຳນີ້ເຂົາກໍເລີ່ມມາແຕ່ນາແລ້ວເນາະ. ບາງບ່ອນມີການປ່ຽນແປງເດ້ທຸກຄົນ ເຂົາເຮັດເຮືອນກໍ່ນຳເນາະ ເກາະເອົາມາເປັນເຮືອນຄົວ. ອັນນີ້ກໍຈະເປັນເຮືອນຄົວຈາກເຮືອນທີ່ຢູ່ອາໄສແຕ່ກີ້ເນາະ. ເນາະ ທາງນັ້ນກໍມາແຕ່ນາເນາະ. ນີ້ເຮືອນນີ້ກໍຊົງບູຮານທຸກຄົນເນາະ ເປັນດັ້ງເດີມເນາະ ຢູ່ແບບລຽບງ່າຍນະທຸກຄົນນະ. ຍາມແລ້ງໆເນາະ ມັນກໍຈະປ່ຽນແຕ່ຫຼັງຄາສ່ວນຫຼາຍເນາະ ໃຊ້ສັງກະສີ ແຕ່ສັງກະສີມັນຈະບໍ່ທົນສ່ຳແປ້ນທຸກຄົນ. ເຫັນເລີຍພະເນາະ. ບ້ານນີ້ກໍຍັງໄຄແຕ່ໄດ້ຫ້ອງນ້ຳແຫຼະທຸກຄົນເດີ. ໂອ້ ແລ້ວລະບໍ່ ດຳໄຮ່ດຳນາ? ແລ້ວກໍແລ້ວ ແລ້ວບໍ່ດຶງ ຍັງບໍ່ດຶງ. ຍ່າງມາແຕ່ນາ ນາໄກບໍ່? ໄມ່ໄກປານເລີ ນີ້ນີ້. ນາຄືບ້ານນີ້ ກໍເລີຍຍ່າງເອົາ. ທາງນີ້ກໍຍັງທັນໄດ້ມາດຳ. ໂດຍ ໄດ້ນາຫຼາຍທົ່ງເນາະ. ບ່ອນສອງຫັ້ນລະ. ລາວຍ່າງມາແຕ່ນານະທຸກຄົນນະ. ມາໜຶ້ງເຂົ້າກ່ອນແລ້ວເນາະ ຄ່ຳຊ່ຳນີ້ເນາະ. ຖ້າລູກຖ້າຫຼານເຂົາຍັງດຳໄຮ່ດຳນາເນາະ. ຍັງບໍ່ທັນແລ້ວບໍ່ ດຳໄຮ່ດຳນາ? ບໍ່ເລີໄດ້ນາຫຼາຍກໍມີ ຍັງມີແລ້ວເນາະ. ນີ້ກໍຍັງເປັນເຮືອນຊົງບູຮານທຸກຄົນນີ້ເນາະ ເນາະ ເປັນຝາໄມ້ເຮນະ. ຜູ້ໃດໄດ້ມີກໍໄດ້ເຮືອນກໍ່ ຄືເວົ້າແຫຼະພີ່ນ້ອງ ບ້ານດຽວກັນຢູ່ແຕ່ບໍ່ຊ່ຳດຽວເນາະ ການໃຊ້ຊີວິດ. ມີໄດ້ໄປນາບໍ່ພໍ່? ຫາກໍມາ ຄ່ຳເລີຍມາເລີຍເນາະ. ນີ້ເຮືອນອີ່ພໍ່ນີ້ກໍຍັງເປັນຊົງດັ້ງເດີມເລີຍທຸກຄົນເນາະ. ໃຊ້ລີມເນາະ ມີແຕ່ເງິນໄດ້ຄຳ ໃຊ້ເຂງນີ້ແຕ່ດຶກດຳບັນແຕ່ພຸ້ນແຫຼະ. ຄາວອີ່ພໍ່ຍັງບ່າວພຸ້ນແຫຼະເນາະ. ພຸ້ນແຫຼະ. ໂອ້ຍ ຖ້າໄດ້ລູກເຂີຍລູກເຂີຍພຸ້ນແຫຼະ. ສ້າງກະສາ ເຮັດເລີເນາະ. ຍັງສູບຢາ ລ້ຽງງົວລ້ຽງຄວາຍໄດ້ເນາະ. ລ້ຽງງົວລ້ຽງຄວາຍແຫຼະ. ນັ້ນແຫຼະ ພໍ່ກໍສູບຄືດຽວແບບເຈົ້ານີ້ແຫຼະພໍ່. ກວ້າງເຕີບບ້ານນີ້ເນາະ. 47 48 ຄອບຄົວ. 48 ຄອບຄົວ. ໂອ້ ບໍ່ກວ້າງປານໃດ ຊ່ຳດຽວກັບບ້ານເຮົາ. ບ້ານເຮົາກໍ 52 53 ແຕ່ເກົ່າກໍ 46 47. ເຂົາສ້າງຄອບຄົວແລ້ວເຂົາກໍເຮັດເຮືອນໄປນຳ. ແປດ. 48 ຄອບຄົວເນາະ. ໂອ້ ໃຜກໍເລີ່ມມາແຕ່ໄຮ່ແຕ່ນາແລ້ວເນາະ ຄ່ຳແລ້ວ. ໂອ້ ໂອ້ ໜ້າມາແລ້ວເດ້. ອັນນີ້ເປັນພູເຂົາເຈົ້າເນາະທຸກຄົນນະ. ເຂົາເຈົ້າຈະເອົາໄວ້ຄ້ຽວໝາກນະ ສ່ວນຫຼາຍກໍເປັນພະແນກອ້າຍນ້ອງຍິງ. ເຂົາເຈົ້າຈະຮັກສາດີໆ ເຮັດຄ້າງໄວ້ຢ່າງດີເນາະ. ບາງບ່ອນກໍຈະປູກບໍ່ແຜ່ເດ້ ທຸກຄົນ ໄດ້ແຕກຕ່າງກັນເນາະ. ປູກມີແຜ່ບາງບ່ອນກໍໄດ້. ຂອງແທ້ຂອງບູຮານແລ້ວ. ອັນນີ້ເຫັນໄດ້. ພູຂອງແທ້ຂອງບູຮານ ແມ່ນເອົາມາແຕ່ພູຊ້າງແຮ່ພຸ້ນບໍ່ເນາະ? ງາມທຸກຄົນເອີຍ. ກ້ວຍເຂົາເນາະ ເຂົາປູກກ້ວຍນ້ຳ ກ້ວຍບາງໆ ທຸກຄົນ. ຕົ້ນພ້າວເຂົານີ້ສູງໆ ເລີຍພຸ້ນນະເນາະ. ເຂົາກໍຫາພືດມາໄວ້ ເຂົາເຈົ້າກໍຫາພືດມາໄວ້ເນາະ ມາໄວ້ດັງໃນລະດູຝົນແບບນີ້ນະທຸກຄົນນະ. ຫຼັກໆ ສ່ວນຫຼາຍເຂົາຈະຖ່າຍເຮັດມຸງສັງກະສີໝົດແລ້ວທຸກຄົນເດີ. ຖ່າຍມຸງສັງກະສີໝົດແລ້ວເນາະ. ເລົ້າເຂົ້າເຂົານີ້ ໂອ້ ເສົາໃຫຍ່ຂະໜາດ ແບບດັ້ງເດີມ ເຈາະ ເຈາະຢູ່ທຸກຄົນເນາະ ເນາະ. ຕົ້ນໝາກຫຸ່ງພຸ້ນ ນີ້ ເຂດຊົນນະບົດເຂດນີ້ເນາະ. ມາສຸດຢູ່ບ້ານດົງຕອງນີ້ ເສັ້ນທາງເສັ້ນນີ້ພີ່ນ້ອງ ເຂົ້າມາແຕ່ທາງເລກ 10 ກໍປະມານ 4-5 ກິໂລນະ. ສ່ວນຫຼາຍຫຼັກໆ ກະໄດ້ຫ້ອງນ້ຳແລ້ວໄດ໋ທຸກຄົນເດີ ໝູ່ບ້ານເຂດນີ້ເນາະ. ແຕ່ວ່າສັນຍານເນາະ ບໍ່ມີເນາະ ຫຼັກ 7 ຫຼັກ 5 ເນາະ ຫຼັກ 9 ນີ້ ບ່າວຄົນໄທບ້ານບໍ່ໄດ້ໃຊ້ນະທຸກຄົນນະ. ບ້ານເຂົາເຈົ້ານີ້ສະຫງົບດີນະທຸກຄົນ ຊ່ວງນີ້ ເພາະວ່າຫຼັກໆ ກະເຂົາໄປໄຮ່ໄປນາເນາະ ຍັງເຫຼືອແຕ່ເຮືອນເນາະ ກະຍັງຢູ່ ກໍບໍ່ຫຼາຍ ເພາະວ່າຍາມແລງໆ ນີ້ເຂົາເຈົ້າເລີ່ມມາເລີຍທຸກຄົນເອີຍ. ເລີ່ມມາແຕ່ໄຮ່ແຕ່ນາແລ້ວນະທຸກຄົນນະ. ບາງບ່ອນກໍລ້ຽງງົວລ້ຽງຄວາຍເນາະ. ລ້ຽງເປັດ ລ້ຽງເປັດກໍປ່ອຍເລີຍ ສາທາລະນະເລີຍ ລ້ຽງເປັດລ້ຽງໄກ່ກະ. ນີ້ເຮືອນຫຼັງນີ້ກໍເປັນແບບດັ້ງເດີມນະທຸກຄົນ ຄັນໄດກັນເນາະ. ໃຫຍ່ເລີຍ ສ່ວນຫຼາຍກໍຈະເປັນຫຼັງເຮືອນບໍ່ໃຫຍ່ປານໃດແຖວນີ້ເນາະ. ຍາມຄ່ຳໆ ນີ້ ໂອ້ຍ ຈູງຄວາຍເຂົ້າແລງແລ້ວເນາະ. ໂອ້ ໄດ້ຄວາຍເຜືອກ ໄດ້ຄວາຍດອນເນາະເຈົ້ານີ້ ຄວາຍລາຄາແພງເດ້ນີ້. ໂອ້ ແມ່ບັກໃຫຍ່ທຸກຄົນ ອີພໍ່ລາວ ຈູງມາກິນນ້ຳບໍ່ນີ້? ເຮົາແລງ ກິນນ້ຳແລ້ວເຮົາແລງ ກິນນ້ຳແລ້ວກະ ໂອ້ຍ ວິວງາມຫຼາຍທຸກຄົນນະ. ອີພໍ່ລາວຈູງຄວາຍມາກິນນ້ຳນະ ກ່ອນຈະເອົາເຮົາແລງ. ພຸ້ນ ພູຊ້າງແຮ່ຢູ່ເຄີນເນາະ ໄດ້ວິວງາມເນາະ ບ້ານເຈົ້າເນາະ. ໄປຫາຢູ່ຫາກິນຢູ່ພູຊ້າງແຮ່ພຸ້ນແຫຼະເນາະ ອີພໍ່ເນາະ. ໂອ້ ໄປໄດ້ແລ້ວ ນີ້ ດຽວນີ້ ມັນມີກິນຈັ່ງໃດນະ? ກິນໄດ້ເອີຍ. ຄືຊິແມ່ນມັນໄດ້ກິນຢູ່. ໂອ້ ທາງນັ້ນກໍມາແຕ່ໄຮ່ແຕ່ນາແລ້ວເນາະ. ອີກກໍຫາຜູ້ແລງ. ມີກິນຈະແລ້ວນະ ດຽວເດ້ ຍັງຊິກິນນະ. ມັນກິນ ມັນກິນແຕ່ເດີນຜູ້ ເອົາມາແຕ່ເດີນຜູ້ ເດີນນີ້. ພໍໄດ້ລ້ຽງຢູ່ບ້ານເນາະ ຊາມເຂົ້າແລ້ວໄຮ່ແລ້ວນາເນາະ. ລ້ຽງຢູ່ບ້ານເລີຍ ອີພໍ່ນີ້ພີ່ນ້ອງ ໄດ້ຄວາຍເຜືອກຄວາຍດອນເນາະ. ມັນລາຄາແພງເດ້ ແພງນຳເຂົ້າມັນກໍແພງລະ ເຂົາວ່າ. ແພງເຂົ້າບໍ່? ເຂົ້າມັນແພງເດ້ ຄວາຍດອນເດ້. ດອນແພງເນາະ. ແມ່ນ ແພງກວ່າຄວາຍດຳເຮົາໄດ໋ ຄວາຍດອນຄວາຍເຜືອກນີ້. ລາວກຳລັງອັນເອົານ້ຳໃຫ້ມັນກິນແລ້ວ ລາວຊິຈູງເຂົ້າແລງທຸກຄົນ. ລ້ຽງຄວາຍແຖວເດີນເນາະ ຄ່ຳແລ້ວກະເຮົາແລງ. ໝູ່ມັນບໍ່ແມ່ນຢູ່ພຸ້ນບໍ່? ມັນແລ່ນໄປທາງນັ້ນແຫຼະ ເຫັນ. ມັນໄປພຸ້ນບໍ່? ຈະໄດ້ມັນມາ. ເຮັດພີເລີນະ ອີແມ່ນະ. ທໍ່ຊອດ ເຫັນທໍ່. ໂອ້ ນ້ຳສ້າງຢູ່ແຕ່ລຸ່ມພຸ້ນເນາະນີ້ນະ. ໄກແຕ່ເຮືອນເດ້ທຸກຄົນ ພຸ້ນ ເຮືອນລາວຢູ່ເທິງພຸ້ນ. ຍັງມີໄດ້ບໍ່? ເຄນນະເນາະ ທໍ່ມັນຮາດ. ຕໍ່ ທໍ່ເອົານະທຸກຄົນ ທໍ່ມັນຮາດແລ້ວ ມັນເປັນປ່ອງແລ້ວດົນແລ້ວ. ໂອ້ ມາແຕ່ດຳນາຈະແລ້ວແລ້ວບໍ່? ຍັງມີທັນໄດ້ແລ້ວເນາະ. ມາຈອດໜ້າຄືນີ້ແຫຼະ ມາຈອດລົດໄຖໄວ້ນີ້ ຫຼືວ່າແກ່ກ້າມາບໍ່? ມາສົ່ງແຫ້ງ. ໂອ້ ໜ້າຊິເຈົ້າແລ້ວແຫຼະ. ແລ້ວແລ້ວ. ໂອ້ ຫຼາຍແທ້. ເບິ່ງນ້ຳສ້າງແລ້ວນີ້ ນ້ຳສ້າງດັ້ງເດີມທຸກຄົນພຸ້ນ ແຕ່ວ່າປ່ຽນຈາກອັນການຕັກ ແຕ່ກີ້ນີ້ຍັງເປັນໄມ້ຢູ່ນະທຸກຄົນ ໄມ້ຕັກໃຊ້ຂໍເກາະເນາະ. ດຽວນີ້ເຂົາເຊີໄດເອົາແລ້ວພີ່ນ້ອງເອີຍ. ໃຊ້ໄຟແລ້ວ. ໄຟຟ້າຮ້ອນກໍເຊີໄດເອົາເນາະ. ໂອ້ ຢ້ານງົວຄວາຍຕົກ ກໍເລີຍເອົາສັງກະສີເກົ່ານະ ມາອ້ອມມາແອ້ມໄວ້. ໂອ້ ສົ່ງແຫ້ງເຂົາເນາະ ເພື່ອຊິແລ້ວ. ແລ້ວແຕ່ເຫິງນີ້ນະ ດຳ ແຕ່ປີ ແລ້ວແຕ່ຫົວປີ ໄປສົ່ງແຫ້ງເຂົາເນາະ. ບໍ່ນາ. ລາວຈະແພງວ່ານະທຸກຄົນ ລາວເລ້ງຢູ່ໃນບ້ານເລີຍເນາະ ຄວາຍເຜືອກເຂົາເຈົ້ານີ້ເນາະ. ໂອ້ ທຸກຄົນເອີຍ ງາມຫຼາຍເນາະ. ນີ້ເປັນເຮືອນອີ່ພໍ່ຫວ່າງເລີນີ້ນະ ເອົາລ້ຽງຄວາຍເນາະ ຫຼັງຈາກຄ່ຳໆແລ້ວ ແລ້ວກະເຂົ້າແລງທຸກຄົນເອີຍ. ໂອ້ ໝາກໄຂ່ ໝາກໄຂ່ທຸກຄົນ ມັນຈະສຸກແລ້ວນີ້ ມັນເຫຼືອງແລ້ວທຸກຄົນ ເອົາໄປບົກກໍໄດ້ກິນແລ້ວເນາະ ຫຼັກເນາະ. ອາຊີບພີ່ນ້ອງເຂດນີ້ເນາະ ເຂົາໃຊ້ລ້ຽງສັດ ລ້ຽງງົວລ້ຽງຄວາຍ ເຮັດນາປີເປັນຫຼັກນະທຸກຄົນ. ຫາປູຫາປາຕາມສາຍຫ້ວຍເນາະ ຫາຢູ່ຫາກິນແບບທຳມະຊາດ ປູກຜັກປູກຫຍ້າເນາະເປັນຫຼັກ ເພາະວ່າມັນໄກຈາກຕົວເມືອງເດ້ທຸກຄົນ. ຖ້າບໍ່ປູກນີ້ ໂອ້ຍ ບໍ່ມີແນວໃສ່ຂອງຄົບຂອງກິນນີ້. ຜັກໂບ້ເຂົາຈະເຮັດແອແນວແອມຄ້າງຢູ່ເທິງນະທຸກຄົນ ເພາະວ່າເປັດໄກ່ມັນຈະບໍ່ສະບໍ່ເຄເນາະ. ນີ້ ໂອ້ ຈະເຄືອເຂົາກຳລັງງາມເລີຍ. ເຖິງຈະເປັນໂຊນນ້ອຍ ແຕ່ກໍເກືອບວ່າຄົບເຄື່ອງ ມະເຂືອ ມະເຜັດ ຫົວຈະເຄາະ ຫົວຈະເຄືອ ພີ່ນ້ອງ ຜັກຫອມເນາະ ມີຕົ້ນມະຫຸ່ງ ໄດ້ທຸກຄົນເລີຍ. ສ່ວນຫຼາຍເຂົາໃຊ້ໄດນ້ຳເນາະ ພີ່ນ້ອງເຂດນີ້ນະ. ແຕ່ກະວິວນີ້ງາມຫຼາຍທຸກຄົນ ເພາະວ່າມັນໃກ້ພູຊ້າງແຮ່ເນາະ ລຽບທາງພຸ້ນ ທາງແຄມນາເນາະ. ບາງບ່ອນກະອະນຸລັກໂດຍງາມດອກໄມ້ເນາະ ເອີ້ນວ່າດອກເສດຖີນີ້ພີ່ນ້ອງເອີຍ. ລາວສານເຂົ້າທຸກຄົນ ການຈັກສານຂອງລາວເນາະ. ໜ່ວຍເທົ່າໃດເຈົ້າສານນະ? 80. ໜ່ວຍ 80 ປ້າ ມັນງາມໆທຸກຄົນ. ຢູ່ວ່ານັ້ນດົງຕອງເນາະ ລາວສານເນາະ ເປັນປະຈຳ. ສານນັ້ນກໍບໍ່ມີຈະທັນພຸ້ນແຫຼະນີ້ເນາະ. ສານເປັນປະຈຳເລີຍ. ໄດ້ບໍ່ມື້ລະໜ່ວຍ? ໄດ້ແຕ່ພໍສານນີ້ແຫຼະ. ທັງແລ້ວຮຽບຮ້ອຍຈະໄມ່ໄດ້ແລ້ວ. ໄດ້ມື້ລະໜ່ວຍໄດ້ເນາະ ເຂົ້າສານຊື່ເນາະ. ມື້ໜຶ່ງເຂົ້າສານໄດ້ແລ້ວ ມື້ໜຶ່ງ ມື້ໜຶ່ງກໍຊິໄດ້ຢູ່ທີ່ ມີແຕ່ໄປຫຼົກກ້າດຳນາບໍ່ດຽວນີ້ ຮະ ມາແລ້ວ. ອຸ້ຍ ຍຸງກິນອີກ ມາແລ້ວ. ພໍ່ເຖົ້ານີ້ຢູ່ລ້ຽງຄວາຍເນາະ ພໍ່ເຖົ້ານີ້ ບໍ່ໄດ້ໄປນາ. ຕອນຄ່ຳໆນີ້ໃຄແດ່ ມັນບໍ່ຮ້ອນປານໃດ ຕອນທ່ຽງ ໂອ້ຍ ຮ້ອນເນາະ. ເຮົາຫັ້ນນະ ເຮົາແຫຼະ. ງາມໄດ໋ ເຂົານີ້ລະງາມໂລດໄດ໋. ຢາກດຳຄຸຮ້ອຍງາມໂລດນີ້ ໄກໆນີ້ວ່າ ງາມໂລດນະ ໜຸ່ມຂຶ້ນໄປແລ້ວໄດ໋. ພີ່ນ້ອງ ກະອັກເຂົານີ້ຍັງເກັບໄວ້ຢູ່ເນາະ ເວລາບາງອັນນັ້ນກະຮອດຍາມເຂົາໃຊ້ງານກະເອັດນີ້ ເຫັນບໍ່ ນີ້ກະອັກເຂົາໃສ່ພາຍນະທຸກຄົນນະ ເກັບພາຍເນາະ ໄວ້ຕຳຫູກ ເອົາ ເລົ້າເຂົ້າເຂົາເຈົ້ານີ້ຈະຕັ້ງດິນເຜີດິນມັນໄດ໋ທຸກຄົນເນາະ. ທາງລຸ່ມນັ້ນເຂົາຈະເຮັດຄອກເປັດຄອກໄກ່ເນາະ. ໄດ້ປະໂຫຍດໄປອີກແບບທຸກຄົນ. ເລົ້າເຂົາເຈົ້າສ່ວນຫຼາຍຈະມີຊານເລົ້າເນາະ. ມີຊານເລົ້າເນາະ ແລ້ວກະເຂງ ເຂງຈະ ເວລາມີງານມີຫຍັງເຂົາຈະເອົາໄປນຳໃຊ້ເນາະ ງານດອງງານບຸນອີ່ຫຍັງຕ່າງໆເນາະ. ຄວາຍລາວສອງໂຕທຸກຄົນ ລາວມາເອົາຄວາຍລາວເນາະ. ໂງ່ກໍຈະເລັງຜຸໄວ້ນະ ຍາມນີ້ ຢ້ານມັນໄປກິນເຂົ້າເຂົານະທຸກຄົນ ເລັງໄວ້ເນາະ. ລາວເລັງຄວາຍຢູ່ໃນເດີ່ນບ້ານເລີຍທຸກຄົນເດີ. ອ້າວ ຍັງອີກບໍ່? ໂອ້ ຜູ້ຄວາຍດອນເນາະ. ລູກຄວາຍຕົວນັ້ນບໍ່? ລູກມັນນີ້ແຫຼະ. ສອງໂຕ. ຈູງຄວາຍເຂົ້າແລງ ຈູງຄວາຍເຂົ້າເຄາະເລີຍທຸກຄົນເດີ ຍາມແລງໆເນາະ. ເຮືອນຊົງດັ່ງເດີມທຸກຄົນ. ອັນເຂງມັນນີ້ກໍຍັງເປັນຫີນເນາະ ເປັນຫີນຢູ່ພີ່ນ້ອງເອີຍ. ເຮັດໂສນເຮືອນເພີເຮືອນມັນເນາະ ພໍໄດ້ນັ້ນເນາະ. ເຮັດໂສນເຮືອນເພີເຮືອນມັນນະ ພໍໄດ້ປູກເນາະ ເພາະວ່າມັນໄກຈາກຕົວເມືອງເດ້ທຸກຄົນເນາະ. ເຮືອນຫຼັກໆນີ້ຍັງເປັນຜາໄມ້ເຮເນາະ ໝູ່ບ້ານເຂົາເຈົ້ານີ້ທຸກຄົນເລີຍ. ຫຼັກໆກໍຈະມີສານເນາະ ສານເປັນອັນນັ້ນ ພໍໄດ້ລ້າງ ບ່ອນລ້າງຖ້ວຍລ້າງໂບ່ງນະທຸກຄົນນະເນາະ. ໃກ້ພູສາງແຮ່ງາມຫຼາຍນະທຸກຄົນ ຍັງບໍ່ທັນໄດ້ໄປຖ່າຍພູຢູ່ເນາະ ຍັງຢູ່ໃນພາຍໃນບ້ານເນາະ. ເພາະແຕ່ບ້ານເຂົາຈະເປັນທົ່ງນາ ແລ້ວກະຮອດພູສາງແຮ່ທຸກຄົນ. ມາໜຶ້ງເຂົ້າແລ້ວເນາະ ພາທີ່ເຂົ້າບັກເຍີພີ່ນ້ອງ. ຢູ່ໃນກຳລັງໄວຮຽນເນາະ. ເອີຍ ຜູ້ໃດຜູ້ມີກໍເຮືອນຫຼັງບັກໃຫຍ່ທຸກຄົນ. ຄືເຫັນແລ້ວເນາະ ພາບບັນຍາກາດທີ່ສວຍງາມເຂດນີ້ພີ່ນ້ອງເອີຍ. ສ່ວນຫຼາຍເຂົາເຈົ້າຈະມ້າງແປ້ນເອົານະ ແປ້ນເອົາແລ້ວກໍມາມຸງສັງກະສີ ເພາະວ່າມັນໂຫ່ມັນຫຍັງເດ້ທຸກຄົນເນາະ. ເຮືອນເຂົາເຈົ້າກໍບໍ່ໃຫຍ່ປານໃດເນາະ. ແຕ່ກໍໜ້າຢູ່ໜ້າທ່ຽວຊົມສະຫງົບດີ. ໂອ້ ຫອມໝາກໝີ່ຕະຕວດ ຄືຊິແມ່ນໝາກໝີ່ສຸກແຫຼະ ມີໜ່ວຍສຸກແລ້ວນະ. ໂອ້ ພູສາງແຮ່ທຸກຄົນມາເຫັນຈັດໆເລີຍບັດນີ້ເນາະ. ທາງໄປນາເຂົາເຈົ້ານີ້ ໂອ້ຍ ພີ່ນ້ອງ ລົດໄຖຈົນຄານະ ເປັນຂີ້ຕົມເລີຍ. ໂອ້ ມາແຕ່ດຳນານະເນາະ ນີ້ທຸກຄົນເອີຍ. ໂງ່ຄວາຍເຂົາເຈົ້ານີ້ ເຂົາລ້ຽງເຊີເດີນເຮືອນເລີຍ ເດີນບ້ານເລີຍໄດ໋ເນາະ. ເຮັດໂຮໄວ້ແລ້ວກໍລ້ຽງເຊີເລີຍທຸກຄົນ. ກໍສະບາຍໄປອີກແບບນີ້ເນາະ ນີ້. ມີຄວາຍເພີກອີກທຸກຄົນເອີຍ ນີ້ເນາະ. ນີ້ ພູສາງແຮ່ງາມຫຼາຍທຸກຄົນເອີຍ. ເຂົາເຈົ້າກຳລັງເຮັດໄຮ່ເຮັດນາຊ່ວງນີ້ເນາະ. ຕົວນີ້ຄວາຍນ້ອຍ ຕົວນີ້ຄວາຍເຜືອກ. ໂອ້ ຄວາຍເຜືອກຫຼາຍເດ້ໝູ່ບ້ານນີ້ນ້ອງເອີຍເນາະ. ຄວາຍເຜືອກຈະຫຼາຍເນາະ ນີ້ເນາະ. ໂອ້ ໝາເຫົ່ານ້ອງເລີຍ ມີຫູພີ່ນ້ອງ. ຄວາຍເຜືອກໂຕນີ້ຈະເປັນໂຕເຖິກພີ່ນ້ອງ ຖ້າທຸນຄັກໆນີ້ ໂອ້ ເຖິກໃຫຍ່ແຫຼະພີ່ນ້ອງ. ສະໄໝແຕ່ກີ້ນີ້ເຂົາໄວ້ແກ່ເກນອີ່ຫຍັງເນາະ ແກ່ລໍ້ນະທຸກຄົນ. ສະໄໝດຽວນີ້ນີ້ມີແຕ່ລ້ຽງປະໄວ້ຊື່ໆ ໄວ້ຂາຍ ແຕ່ມັນລາຄາແພງ ສະເພາະເຂົາມັນນີ້ກໍແພງແຫຼະທຸກຄົນເນາະ. ນີ້ ຖືວ່າຍັງລ້ຽງຄວາຍຫຼາຍເນາະ. ເຮັດໄປເລີຍຜູ້ສາວ ຮະ ມາແຕ່ດຳນາແລ້ວແຫຼະ ດຳນານະ ດຳນາເຂົ້າ. ເອົ້າ ນາເຈົ້າເດ້ສາ ແລ້ວແຫຼະ. ແລ້ວແຫຼະ. ໂອ້ ແລ້ວໄວນາເຈົ້າເນາະ. ມີຄົນດຳຫຼາຍບໍ່? ເປັນວິວເປັນພາບບັນຍາກາດທີ່ງາມຫຼາຍນະທຸກຄົນເນາະ. ສ່ວນຫຼາຍຍັງດີໜ້ອຍໜຶ່ງເນາະ ໝູ່ບ້ານນີ້ເຂົາເຈົ້າໄດ້ຫ້ອງນ້ຳແລ້ວພີ່ນ້ອງ. ນີ້ຄວາຍເຜືອກເຈົ້າລະມີລາຄາແພງເນາະ. ແລ້ວກໍຢູ່ໃນໃກ້ພູຊ້າງແຮ່ນະທຸກຄົນເນາະ. ບ້ານເຂົາເຈົ້ານີ້ໃກ້ພູຊ້າງແຮ່ເນາະ. ອາຊີບຫຼັກເຂົາເຈົ້າຄືການເຮັດນາທຸກຄົນ ກະລ້ຽງສັດໄປນຳເນາະ. ເຫັນແລ້ວເນາະ. ແລ້ວກໍມີວັດເດ້ ບ້ານມີວັດ ໃນທາງເຂົ້າແລ່ນກາຍເຂົ້າມາເນາະ. ດຽວອອກໄປຊິຖ່າຍທຳໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມນະພີ່ນ້ອງ. ຢູ່ແບບລຽບງ່າຍເນາະ ລົດໄຖເຂົາເຈົ້ານີ້ເກືອບວ່າຄູ່ເຮືອນເນາະ. ຈະມີລົດໄຖເດ້ແຖວນີ້ພີ່ນ້ອງເອີຍເນາະ ເພາະວ່າເຂົາໃຊ້ລົດໄຖເປັນຫຼັກໃນການລາກແກ່ ແກ່ໂຫຼ ແກ່ຟືນ ແກ່ເຄື່ອງອີ່ຫຍັງຕ່າງໆເນາະ ເຂົາຈະໃຊ້ເປັນຫຼັກ. ແລ້ວກໍກັບເລົ້າເຂົ້າເຂົາເຈົ້າເນາະ ບ່ອນເກັບສະບຽງອາຫານ ເກັບເຂົ້າໄວ້ເນາະ. ສ່ວນຫຼາຍເຂົາເຮັດແໜ້ນໜາຖາວອນດີເດ້. ເລີດັງໄຟໜຶ້ງເຂົ້າບໍ່? ໂອ້ ເນາະ ມາເມື່ອຍແຕ່ໄຮ່ແຕ່ນາ. ໂອ້ ມີຜູ້ຍິງບໍ່ນີ້? ຊາຍເລີຍ ດັງໄຟພີ່ນ້ອງ. ເດັກນ້ອຍໃນຊົນນະບົດດຸໆຂະໜາດ ເຮັດຢູ່ເຮັດກິນ ເຮັດວຽກເຮັດງານຊ່ວຍພໍ່ຊ່ວຍແມ່ເດ້ທຸກຄົນເດ້. ບ້ານດົງຕອງກໍຈະມີວັດໄດ໋ທຸກຄົນ ວັດແຕ່ບໍ່ມີຍາຄູຢູ່ເນາະ ນີ້ເນາະ ກວ້າງຢູ່ເນາະ ວັດເດ້. ຂອງຊົນເຜົ່າຜູ້ໄທເນາະ ສ່ວນຫຼາຍຈະມີວັດເນາະ ຫຼືວ່າສາລານະ ຖ້າບໍ່ມີວັດເນາະ ບ້ານບໍ່ກວ້າງປານໃດ ບ້ານນີ້ ຄົນເດ້.